ແລະ ໃນພາກສຸດທ້າຍເນາະ, ພາກທີເຈັດ ຕົວຢ່າງໃນການແກ້ໄຂຂໍ້ກັງວົນ ແລະ ຄວາມເຊື່ອທີ່ຜິດ ໂດຍການເນັ້ນໃສ່ໃຈຄວາມທີ່ສຳຄັນ. ໃນພາກນີ້ ຂ້າພະເຈົ້າຈະຍົກສະຖານະການທີ່ກ່ຽວຂ້ອງເນາະ ກ່ຽວກັບຄວາມກັງວົນ ຫຼືວ່າຄວາມເຊື່ອທີ່ຜິດໆ ກ່ຽວກັບການດູແລກ່ອນເກີດ, ການເກີດລູກຢູ່ສະຖານທີ່ບໍລິການ, ການດູແລຫຼັງເກີດ, ການດູແລລູກ, ການສັກຢາ ແລະ ວິທີຄຸມກຳເນີດ. ເປົ້າໝາຍຫຼັກກໍແມ່ນເພື່ອຮັບຟັງຢ່າງຕັ້ງໃຈ, ຮັບຮູ້ເຖິງຄວາມກັງວົນ ແລະ ສະໜອງຂໍ້ມູນທີ່ຖືກຕ້ອງເນາະ, ໃນຂະນະທີ່ຄ່ອຍໆແນະນຳທາງເລືອກທີ່ມີສຸຂະພາບທີ່ດີກວ່າໃຫ້ແກ່ຄອບຄົວ. ເຮົາມາເລີ່ມຈາກສະຖານະການທີໜຶ່ງເນາະ, ກໍຄືການປິ່ນປົວໃນສະຖານທີ່ບໍລິການ, ການເກີດລູກທີ່ປອດໄພ ແລະ ການກຽມພ້ອມໃນການເກີດລູກ. ຄວາມກັງວົນທຳອິດເນາະ ກໍຄືກ່ຽວກັບຄ່າໃຊ້ຈ່າຍ ແລະ ການເຂົ້າເຖິງສະຖານທີ່ບໍລິການ. ຜູ້ມາຮັບບໍລິການເນາະ ອາດຈະກ່າວວ່າ ຜູ້ໃຫ້ບໍລິການສຸຂະພາບອາດຈະຕັດສິນພວກເຮົາ ຫຼື ບໍ່ໃຫ້ບໍລິການທີ່ດີກັບພວກເຮົາ. ໃນກໍລະນີນີ້ເນາະ, ທ່ານຄວນເນັ້ນໜັກກັບຄູ່ຜົວເມຍວ່າ ຜູ້ໃຫ້ບໍລິການແມ່ນມີໜ້າທີ່ສະໜັບສະໜູນ, ບໍ່ແມ່ນການຕັດສິນ ແລະ ໃຫ້ຄູ່ຜົວເມຍເຊື່ອໝັ້ນຕໍ່ການບໍລິການ, ໂດຍກ່າວວ່າ ຜູ້ໃຫ້ບໍລິການໄດ້ຮັບການຝຶກອົບຮົມເພື່ອສະໜັບສະໜູນ ແລະ ດູແລທຸກຄອບຄົວດ້ວຍຄວາມເຄົາລົບ. ທ່ານສາມາດເຮັດໃຫ້ເມຍຂອງທ່ານຮູ້ສຶກປອດໄພ ໂດຍການສະແດງຄວາມໄວ້ວາງໃຈຕໍ່ທີມງານຜູ້ໃຫ້ບໍລິການ. ກໍລະນີຕໍ່ໄປເນາະ, ຜູ້ມາຮັບບໍລິການອາດຈະກ່າວວ່າ ການເກີດລູກຢູ່ສະຖານທີ່ບໍລິການສຸຂະພາບແມ່ນແພງເກີນໄປ. ໃນກໍລະນີນີ້ແມ່ນໃຫ້ທ່ານອະທິບາຍກັບທັງສອງຄົນກ່ຽວກັບທາງເລືອກທີ່ມີຢູ່ ແລະ ຍົກບາງບໍລິການທີ່ບໍ່ເສຍຄ່າ ຫຼືວ່າໄດ້ຮັບການອຸດໜູນເນາະ. ພ້ອມກັນນັ້ນໃຫ້ເນັ້ນໜັກວ່າ ການປ້ອງກັນແມ່ນມີຄ່າໃຊ້ຈ່າຍທີ່ຕ່ຳກວ່າໃນກໍລະນີສຸກເສີນ. ໂດຍເວົ້າວ່າ ຫຼາຍການບໍລິການແມ່ນບໍ່ເສຍຄ່າ ຫຼືວ່າລາຄາບໍ່ແພງ ແລະ ການວາງແຜນລ່ວງໜ້າສາມາດຫຼຸດຜ່ອນຄວາມກັງວົນດ້ານຄ່າໃຊ້ຈ່າຍໄດ້. ນອກຈາກນີ້, ຄ່າໃຊ້ຈ່າຍໃນກໍລະນີສຸກເສີນທີ່ເກີດຂຶ້ນຢູ່ບ້ານ ອາດຈະແພງກ່ອນການວາງແຜນໄປໃຊ້ບໍລິການຢູ່ສະຖານທີ່ບໍລິການ. ເນັ້ນອີກວ່າ ສຸຂະພາບ ແລະ ຄວາມປອດໄພຂອງແມ່ ແລະ ເດັກ ແມ່ນມີຄວາມສຳຄັນກວ່າຄ່າໃຊ້ຈ່າຍຊົ່ວຄາວ. ຕົວຢ່າງຕໍ່ໄປ, ຜູ້ຮັບບໍລິການຢາກເກີດລູກຢູ່ເຮືອນ, ເຊິ່ງຜູ້ມາຮັບບໍລິການອາດຈະກ່າວວ່າ ສະຖານທີ່ບໍລິການຢູ່ໄກເກີນໄປ, ເກີດລູກຢູ່ເຮືອນງ່າຍກວ່າ. ໃນກໍລະນີນີ້ແມ່ນໃຫ້ທ່ານຮັບຮູ້ຕໍ່ຄວາມກັງວົນ ແລະ ເຫັນໃຈຕໍ່ຂໍ້ຫຍຸ້ງຍາກຂອງຄູ່ຜົວເມຍເນາະ, ແຕ່ໃຫ້ເນັ້ນໜັກກັບເຂົາເຈົ້າວ່າ ການວາງແຜນທີ່ດີສາມາດຫຼຸດຜ່ອນຄວາມກັງວົນນີ້ໄດ້ ແລະ ກຽມຄວາມພ້ອມໄດ້ດີຂຶ້ນ, ໂດຍກ່າວວ່າ ໄລຍະທາງສາມາດແກ້ໄຂໄດ້ໂດຍການວາງແຜນລ່ວງໜ້າ. ການຈັດຫາວິທີການເດີນທາງລ່ວງໜ້າ ຊ່ວຍຫຼຸດຄວາມກັງວົນເມື່ອເວລາເຈັບທ້ອງເກີດລູກ. ການກຽມພ້ອມເບີໂທສຸກເສີນ ສາມາດຊ່ວຍຮັບປະກັນໃຫ້ເມຍຂອງທ່ານໄດ້ຮັບການດູແລຢ່າງທັນເວລາ. ໃນບາງກໍລະນີເນາະ, ຜູ້ມາຮັບບໍລິການອາດຈະກ່າວວ່າ ການເກີດລູກຢູ່ເຮືອນແມ່ນສະດວກສະບາຍກວ່າ. ເມື່ອທ່ານໄດ້ຍິນແບບນີ້ເນາະ, ທ່ານຄວນຮັບຮູ້ເຖິງຄວາມຕ້ອງການຂອງເຂົາເຈົ້າ, ແຕ່ວ່າໃຫ້ເນັ້ນໜັກເຖິງຄວາມປອດໄພໃນການເກີດລູກຢູ່ສະຖານທີ່ບໍລິການ, ພ້ອມທັງກ່າວເຖິງຄວາມສ່ຽງຂອງການເກີດລູກຢູ່ເຮືອນ, ໂດຍກ່າວວ່າ ການເກີດລູກຢູ່ເຮືອນອາດຈະເບິ່ງຄືວ່າສະບາຍ ຫຼືວ່າງ່າຍກວ່າ, ແຕ່ອາການສົນເຊັ່ນວ່າເລືອດໄຫຼອອກຫຼາຍ ຫຼືວ່າເຈັບທ້ອງແກ່ຍາວແມ່ນເປັນອັນຕະລາຍຫຼາຍໃດ໋. ສະຖານທີ່ບໍລິການແມ່ນບ່ອນທີ່ປອດໄພທີ່ສຸດເວລາເກີດເຫດສຸກເສີນ. ຜູ້ມາຮັບບໍລິການອາດຈະກ່າວຕື່ມອີກວ່າ ລູກຜູ້ກ່ອນພວກເຮົາເກີດຢູ່ເຮືອນກໍບໍ່ມີບັນຫາຫຍັງ. ອີກເທື່ອໜຶ່ງເນາະ ແມ່ນໃຫ້ພະຍາຍາມສະແດງຄວາມເຂົ້າໃຈ ແລະ ເນັ້ນໜັກເຖິງຄວາມສ່ຽງ ໂດຍການກ່າວວ່າ ໂອ້ ຖືວ່າໂຊກດີຫຼາຍທີ່ການເກີດລູກເທື່ອແລ້ວບໍ່ມີບັນຫາຫຍັງ, ແຕ່ວ່າການຖືພາທຸກໆຄັ້ງເນາະ ການປ່ຽນແປງທາງຮ່າງກາຍແມ່ນແຕກຕ່າງກັນ, ສະນັ້ນອາການສົນສາມາດເກີດຂຶ້ນໄດ້ຢ່າງກະທັນຫັນ. ສະຖານທີ່ບໍລິການແມ່ນທາງເລືອກທີ່ປອດໄພທີ່ສຸດສຳລັບແມ່ ແລະ ເດັກ. ຕໍ່ໄປແມ່ນຄວາມກັງວົນກ່ຽວກັບຄວາມເປັນສ່ວນໂຕ ແລະ ຄວາມສະບາຍໃຈ, ເຊິ່ງຜູ້ມາຮັບບໍລິການອາດຈະກ່າວວ່າ ເມຍຂອງຂ້ອຍລາວອາຍທີ່ຈະໄປເກີດລູກຢູ່ສະຖານທີ່ບໍລິການ. ໃນກໍລະນີນີ້ແມ່ນໃຫ້ທ່ານຮັບຮູ້ເນາະຕໍ່ຄວາມກັງວົນຂອງຄູ່ຜົວເມຍ ແລະ ເນັ້ນຢ້ຳວ່າ ຜູ້ໃຫ້ບໍລິການມີໜ້າທີ່ປົກປ້ອງຄວາມເປັນສ່ວນໂຕ ແລະ ກຽດສັກສີຂອງຄົນເຈັບ. ຕົວຢ່າງວ່າ ຂ້າພະເຈົ້າເຂົ້າໃຈເຖິງຄວາມກັງວົນຂອງທ່ານ, ແຕ່ຜູ້ໃຫ້ບໍລິການແມ່ນໄດ້ຮັບການຝຶກອົບຮົມເພື່ອປົກປ້ອງຄວາມເປັນສ່ວນໂຕຂອງລາວ ແລະ ໃຫ້ບໍລິການດ້ວຍຄວາມເຄົາລົບ. ແຕ່ວ່າເນາະ ຜູ້ມາຮັບບໍລິການອາດຈະກ່າວວ່າ ເມຍຂ້ອຍລາວອາຍທີ່ຈະໃຫ້ຜູ້ໃຫ້ບໍລິການທີ່ເປັນຜູ້ຊາຍມາເຫັນບ່ອນລັບຂອງລາວໃນເວລາເກີດລູກ. ອີກເທື່ອໜຶ່ງເນາະ, ໃຫ້ທ່ານຮັບຮູ້ຕໍ່ຄວາມກັງວົນນີ້, ເພາະວ່າອາດຈະແມ່ນສິ່ງທີ່ບໍ່ກົງກັບປະເພນີຂອງແມ່ຍິງ. ໃຫ້ທ່ານລືມຄືນອີກວ່າ ຜູ້ໃຫ້ບໍລິການມີໜ້າທີ່ປົກປ້ອງຄວາມເປັນສ່ວນໂຕດ້ວຍຄວາມເຄົາລົບ, ເຊັ່ນວ່າ ມັນເປັນເລື່ອງປົກກະຕິເນາະທີ່ຈະຮູ້ສຶກອາຍ, ແຕ່ຜູ້ໃຫ້ບໍລິການໄດ້ຮັບການຝຶກອົບຮົມເພື່ອຄວາມເປັນສ່ວນໂຕ ແລະ ກຽດສັກສີຂອງເມຍທ່ານ. ຄວາມປອດໄພ ແລະ ຄວາມສະບາຍໃຈຂອງເມຍທ່ານແມ່ນບຸລິມະສິດຂອງພວກເຮົາໃນທຸກໄລຍະ. ສະຖານະການທີສອງ, ຄວາມກັງວົນກ່ຽວກັບບົດບາດຍິງຊາຍໃນການມີສ່ວນຮ່ວມ. ທຳອິດເນາະ ຄືຄວາມກັງວົນກ່ຽວກັບການມີສ່ວນຮ່ວມຂອງຜູ້ຊາຍ ແລະ ຄວາມບໍ່ແນ່ໃຈວ່າຈະຊ່ວຍແນວໃດ. ຜູ້ມາຮັບບໍລິການອາດຈະກ່າວວ່າ ວຽກຂອງຂ້ອຍແມ່ນພຽງແຕ່ໄປຫາເງິນເທົ່ານັ້ນ. ໃນກໍລະນີນີ້ເນາະ, ທ່ານຄວນຮັບຮູ້ວ່າການຫາເງິນແມ່ນສຳຄັນຫຼາຍເນາະ ເພື່ອການລ້ຽງຄອບຄົວ, ແຕ່ການມີສ່ວນຮ່ວມກໍແມ່ນຄວາມຮັບຜິດຊອບທີ່ສຳຄັນຂອງລາວເຊັ່ນກັນ, ໂດຍກ່າວວ່າ ການຫາລາຍໄດ້ເຂົ້າຄອບຄົວແມ່ນສຳຄັນຫຼາຍ, ແຕ່ການສະໜັບສະໜູນທາງດ້ານຈິດໃຈ ແລະ ຮ່າງກາຍກໍສຳຄັນເຊັ່ນກັນ. ການມີສ່ວນຮ່ວມ ແລະ ສະໜັບສະໜູນຂອງທ່ານສາມາດຊ່ວຍທັງແມ່ ແລະ ເດັກ. ແຕ່ຜູ້ມາຮັບບໍລິການກໍອາດຈະກ່າວຕື່ມອີກວ່າ ການເກີດລູກບໍ່ແມ່ນເລື່ອງຂອງຜູ້ຊາຍ. ໃນກໍລະນີນີ້ເນາະ, ທ່ານຄວນເນັ້ນໜັກວ່າ ການເກີດລູກທີ່ປອດໄພແມ່ນຄວາມຮັບຜິດຊອບຂອງຄອບຄົວ. ຜູ້ເປັນພໍ່ມີບົດບາດທີ່ສຳຄັນໃນການກະກຽມ ແລະ ການສະໜັບສະໜູນເພື່ອປົກປ້ອງສຸຂະພາບແມ່ ແລະ ເດັກ. ບາງຄັ້ງຜູ້ມາຮັບບໍລິການກໍອາດຈະກ່າວວ່າ ຂ້ອຍບໍ່ຮູ້ວ່າຄວນເຮັດຫຍັງແດ່ໃນຫ້ອງເກີດລູກ. ທ່ານຄວນເນັ້ນໜັກເຖິງຄຸນຄ່າຂອງຜູ້ຊາຍທີ່ຕັ້ງໜ້າມີສ່ວນຮ່ວມ ໂດຍການກ່າວວ່າ ມັນເປັນເລື່ອງປົກກະຕິທີ່ຈະຮູ້ສຶກຕື່ນເຕັ້ນ. ທ່ານບໍ່ຈຳເປັນຕ້ອງມີຄວາມຮູ້ທາງດ້ານການແພດ, ໃຫ້ທ່ານມີສ່ວນຮ່ວມ, ສະແດງຄວາມສະໜັບສະໜູນ ແລະ ຕັ້ງສະຕິຈິດໃຈໃຫ້ສະຫງົບກໍພຽງພໍແລ້ວ. ຕໍ່ໄປເນາະ, ຜູ້ມາຮັບບໍລິການອາດຈະກ່າວຕື່ມອີກ, ຂ້ອຍຈະໄປຂວາງທາງໃນຫ້ອງເກີດລູກຊື່ໆ. ໃຫ້ທ່ານລືມຄືນກັບຜູ້ຊາຍເນາະວ່າ ພວກທ່ານຄອຍຈະໃຫ້ຄຳແນະນຳໃນການມີສ່ວນຮ່ວມ, ໂດຍກ່າວວ່າ, ບໍ່ແມ່ນເລີຍ, ການມີສ່ວນຮ່ວມຂອງທ່ານແມ່ນມີຄ່າຫຼາຍ, ເພາະທ່ານຊ່ວຍເຮັດໃຫ້ເມຍຂອງທ່ານຮູ້ສຶກສະບາຍໃຈ. ຜູ້ໃຫ້ບໍລິການຈະແນະນຳວ່າທ່ານສາມາດຊ່ວຍຫຍັງລາວໄດ້ແດ່. ຜູ້ຊາຍອາດຈະກ່າວອີກຕື່ມວ່າ, ຂ້ອຍບໍ່ຮູ້ວ່າຈະຊ່ວຍໄດ້ແນວໃດຫຼັງເກີດລູກ. ໃຫ້ທ່ານອະທິບາຍການຊ່ວຍເຫຼືອທີ່ເປັນປະໂຫຍດ ເຊັ່ນວ່າ, ພຽງແຕ່ການກະທຳເລັກໆນ້ອຍໆກໍຊ່ວຍໄດ້ຫຼາຍໃດ໋. ການຊ່ວຍປ້ອນເຂົ້າປ້ອນນ້ຳ, ການຊ່ວຍເອົາລູກ ຫຼື ການໃຫ້ແມ່ໄດ້ພັກຜ່ອນ ແມ່ນການຊ່ວຍເຫຼືອທີ່ຈຳເປັນ ແລະ ສຳຄັນຫຼາຍ. ສະຖານະການທີສາມ, ວິທີການອະທິບາຍກ່ຽວກັບການຝາກທ້ອງ ຫຼື ການດູແລກ່ອນເກີດ ແລະ ການສະໜັບສະໜູນໃນໄລຍະຖືພາ. ທຳອິດເນາະ, ການອະທິບາຍກ່ຽວກັບການຝາກທ້ອງໃຫ້ແກ່ຜູ້ຊາຍ. ການຝາກທ້ອງ ຫຼື ການດູແລກ່ອນເກີດ ແມ່ນການດູແລທີ່ແມ່ຍິງໄດ້ຮັບໃນໄລຍະຖືພາ ເພື່ອຮັບປະກັນໃຫ້ແມ່ ແລະ ເດັກມີສຸຂະພາບແຂງແຮງ. ການດູແລນີ້ຊ່ວຍກວດ ຫຼື ປ້ອງກັນບັນຫາຕັ້ງແຕ່ຫົວທີ, ການໃຫ້ຄຳແນະນຳກ່ຽວກັບໂພຊະນາການ, ການອອກກຳລັງກາຍ ແລະ ການກະກຽມສຳລັບການເກີດລູກ. ການຝາກທ້ອງປົກປ້ອງອະນາຄົດຂອງແມ່ ແລະ ເດັກ. ການພາເມຍຂອງທ່ານໄປຝາກທ້ອງ ຫຼື ດູແລກ່ອນເກີດທຸກໆຄັ້ງ ແມ່ນເປັນການປົກປ້ອງຊີວິດຂອງລາວ ແລະ ອະນາຄົດຂອງລູກ. ຫົວຂໍ້ຕໍ່ໄປ, ການຖືພາແມ່ນການເດີນທາງຮ່ວມກັນ. ການຖືພາແມ່ນການເດີນທາງຂອງພໍ່ແມ່ທັງສອງ. ເມື່ອທ່ານເຂົ້າຮ່ວມໃນການຝາກທ້ອງ, ທ່ານຈະເຂົ້າໃຈເຖິງການດູແລທີ່ເມຍຄວນໄດ້ຮັບ, ຮັບຟັງຄຳແນະນຳກ່ຽວກັບການຮັກສາສຸຂະພາບຂອງລູກ, ຖາມຄຳຖາມ ຫຼື ຂໍ້ສົງໄສ, ພ້ອມທັງເຫັນຄວາມຄືບໜ້າຂອງລູກ. ການເຂົ້າໃຈວ່າມີຫຍັງເກີດຂຶ້ນໃນຄອບຄົວ ຫຼື ເມຍຂອງທ່ານ ສາມາດຊ່ວຍໃຫ້ທ່ານກຽມພ້ອມ ແລະ ປ້ອງກັນພາວະແຊກຊ້ອນ. ການອະທິບາຍກ່ຽວກັບການປ່ຽນແປງຂອງຮ່າງກາຍໃນໄລຍະຖືພາ. ໃນໄລຍະຖືພາ, ຮ່າງກາຍຂອງແມ່ຍິງມີການປ່ຽນແປງ. ລາວອາດຈະຮູ້ສຶກເມື່ອຍ, ປວດຮາກ ຫຼື ຕ້ອງການການພັກຜ່ອນຫຼາຍຂຶ້ນ. ການຊ່ວຍເຫຼືອຂອງທ່ານໃນວຽກປະຈຳວັນ ເຊັ່ນ ການແຕ່ງກິນ, ການຍົກສິ່ງຂອງໜັກ ຫຼື ການໃຫ້ລາວພັກຜ່ອນ ແມ່ນການສະແດງເຖິງຄວາມເປັນຫ່ວງເປັນໃຍ ແລະ ການຊ່ວຍເຫຼືອທີ່ມີຄ່າແທ້ໆ. ການສະໜັບສະໜູນໂດຍການເບິ່ງແຍງດູແລ. ໃນເມື່ອທ່ານເຂົ້າໃຈການປ່ຽນແປງເຫຼົ່ານີ້, ທ່ານກໍສາມາດຊ່ວຍເມຍໃນການຮັບມືອາການຕ່າງໆໄດ້ດີຂຶ້ນ. ເຖິງແມ່ນວ່າການສະໜັບສະໜູນຈະເບິ່ງຄືເລັກນ້ອຍກໍຕາມ, ແຕ່ມັນສະແດງເຖິງຄວາມຮັກ ແລະ ຄວາມຮັບຜິດຊອບ. ບົດບາດຂອງຜູ້ຊາຍໃນການຝາກທ້ອງ. ການສະໜັບສະໜູນຂອງທ່ານສາມາດຊ່ວຍຊີວິດໄດ້, ນັບຕັ້ງແຕ່ການຮັບປະກັນວ່າແມ່ໄດ້ຮັບການດູແລທີ່ທັນເວລາ, ຈົນເຖິງການວາງແຜນສຳລັບການເກີດລູກທີ່ປອດໄພ. ທ່ານມີບົດບາດສຳຄັນທີ່ຈະຕ້ອງປະຕິບັດ. ສະຖານະການທີສີ່ ການດູແລໄລຍະຫຼັງເກີດ, ການຟື້ນຟູຮ່າງກາຍ ແລະ ການຮ່ວມເພດຫຼັງເກີດ. ການອະທິບາຍກ່ຽວກັບການດູແລຫຼັງເກີດ. ການໄປກວດຫຼັງເກີດແມ່ນມີຄວາມສຳຄັນຄືກັນກັບໄລຍະເກີດລູກ. ໃນໄລຍະນີ້, ພວກເຮົາສາມາດຊ່ວຍຕິດຕາມການຟື້ນຕົວຂອງແມ່ ແລະ ການເຕີບໂຕຂອງລູກ. ການສະໜັບສະໜູນຂອງທ່ານໃນທຸກໄລຍະແມ່ນສຳຄັນທີ່ສຸດ. ໃຫ້ຕົວຢ່າງກ່ຽວກັບການສະໜັບສະໜູນເພື່ອຊ່ວຍຟື້ນຟູຫຼັງເກີດ. ທ່ານສາມາດຊ່ວຍໄດ້ໂດຍການຮັບຜິດຊອບວຽກເຮືອນຊ່ວຍເມຍ ເພື່ອໃຫ້ລາວໄດ້ພັກຜ່ອນ, ລ້ຽງລູກດ້ວຍນົມແມ່ ແລະ ຟື້ນໂຕ, ພ້ອມທັງຮັບປະກັນວ່າລາວກິນອາຫານທີ່ມີປະໂຫຍດ ເຊັ່ນ ຊີ້ນ, ປາ, ຜັກ, ໝາກໄມ້, ທັນຍະພືດ ແລະ ອື່ນໆ. ຕໍ່ໄປເນາະ, ແກ້ໄຂຄວາມເຊື່ອທີ່ຜິດກ່ຽວກັບການດູແລຫຼັງເກີດ ແລະ ການດູແລເດັກ. ຜູ້ມາຮັບບໍລິການອາດຈະກ່າວວ່າ, ຂ້ອຍໄດ້ຍິນມາວ່າຜູ້ຍິງບໍ່ຄວນອາບນ້ຳ ຫຼື ອອກໄປນອກເຮືອນຫຼັງຈາກເກີດລູກ. ໃຫ້ທ່ານເນັ້ນໜັກເນາະ ເຖິງສຸຂະອະນາໄມ ແລະ ການປ້ອງກັນການຕິດເຊື້ອພະຍາດ ໂດຍກ່າວວ່າ, ຄວາມສະອາດແມ່ນສຳຄັນຕໍ່ສຸຂະອະນາໄມທີ່ດີ ແລະ ການຟື້ນຟູ. ການເຄື່ອນໄຫວເລັກໆນ້ອຍໆ ແລະ ການອອກນອກບ້ານເພື່ອຮັບອາກາດສົດ ສາມາດຊ່ວຍໃນການຟື້ນຕົວຂອງເມຍທ່ານ. ຜູ້ຊາຍອາດຈະກ່າວຕື່ມວ່າ, ການມີເພດສຳພັນທັນທີຫຼັງເກີດລູກແມ່ນປອດໄພແມ່ນບໍ່? ໃນກໍລະນີດັ່ງກ່າວເນາະ, ໃຫ້ທ່ານເນັ້ນໜັກເຖິງຄວາມສຳຄັນໃນການໃຫ້ເວລາແມ່ຟື້ນໂຕ ແລະ ອີງໃສ່ຄຳແນະນຳທາງການແພດ ເຊັ່ນວ່າ, ໂດຍທົ່ວໄປແລ້ວ, ຄວນລໍຖ້າປະມານ 6 ອາທິດຫຼັງເກີດເພື່ອຄວາມປອດໄພ ຫຼື ຈົນກວ່າແມ່ຍິງຈະຮູ້ສຶກພ້ອມ. ເພາະວ່າແມ່ຍິງໃຊ້ເວລາປະມານ 6 ອາທິດເພື່ອຟື້ນຟູທາງຮ່າງກາຍຫຼັງເກີດລູກ. ສະນັ້ນ, ຂ້າພະເຈົ້າແນະນຳວ່າໃຫ້ລໍຖ້າຢ່າງໜ້ອຍ 6 ອາທິດກ່ອນຈະເລີ່ມການມີເພດສຳພັນ ແລະ ຄວນປຶກສາກັນກ່ຽວກັບການວາງແຜນຄອບຄົວ ຫຼື ວິທີຄຸມກຳເນີດ. ສະຖານະການທີຫ້າ ການວາງແຜນຄອບຄົວ ແລະ ການຕັດສິນໃຈຮ່ວມກັນ. ການເນັ້ນໜັກກ່ຽວກັບການເວັ້ນຫ່າງການຖືພາ ແລະ ວິທີຄຸມກຳເນີດຫຼັງເກີດ. ການໃຊ້ວິທີຄຸມກຳເນີດທີ່ທັນສະໄໝ ຊ່ວຍໃນການເວັ້ນຫ່າງການຖືພາ ແລະ ປົກປ້ອງສຸຂະພາບຂອງເມຍທ່ານ. ໃຫ້ພວກທ່ານຕັດສິນໃຈຮ່ວມກັນກັບຜູ້ໃຫ້ບໍລິການສຸຂະພາບ. ການວາງແຜນຄອບຄົວແມ່ນຄວາມຮັບຜິດຊອບຮ່ວມກັນ. ການຕັດສິນໃຈຮ່ວມກັນສ້າງຄວາມໄວ້ວາງໃຈ. ການເວັ້ນໄລຍະຫ່າງຂອງການຖືພາ ຊ່ວຍໃຫ້ເມຍຂອງເຈົ້າມີສຸຂະພາບທີ່ດີຂຶ້ນ ແລະ ເຮັດໃຫ້ລູກມີໂອກາດທີ່ດີຂຶ້ນ. ຜູ້ຊາຍທີ່ເຂັ້ມແຂງແມ່ນຜູ້ທີ່ເອົາໃຈໃສ່ຄອບຄົວຂອງລາວ. ການສະໜັບສະໜູນສຸຂະພາບເມຍ ແລະ ການວາງແຜນຄອບຄົວ ສະແດງໃຫ້ເຫັນເຖິງຄວາມຮັບຜິດຊອບ ແລະ ຄວາມຮັກ. ແກ້ໄຂຄວາມເຊື່ອທີ່ຜິດກ່ຽວກັບວິທີຄຸມກຳເນີດ. ຜູ້ມາຮັບບໍລິການອາດຈະກ່າວວ່າ, ການເຮັດໝັນຊາຍຈະເຮັດໃຫ້ຄວາມເປັນຊາຍຂອງຂ້ອຍຫຼຸດລົງ. ໃຫ້ທ່ານອະທິບາຍວ່າ ການເຮັດໝັນຊາຍບໍ່ໄດ້ຫຼຸດຄວາມເປັນຊາຍ, ແຕ່ເປັນການປົກປ້ອງການຖືພາທີ່ມີປະສິດທິພາບສູງ, ໂດຍກ່າວວ່າ, ການເຮັດໝັນຊາຍບໍ່ໄດ້ສົ່ງຜົນກະທົບຕໍ່ຄວາມເປັນຜູ້ຊາຍ, ຄວາມສາມາດໃນການຮ່ວມເພດ ຫຼື ຄວາມເຂັ້ມແຂງຂອງທ່ານ. ມັນເປັນພຽງວິທີຄຸມກຳເນີດຊະນິດໜຶ່ງທີ່ເຊື່ອຖືໄດ້ ເພື່ອປ້ອງກັນການຖືພາໃນອະນາຄົດ. ຜູ້ຊາຍອາດຈະກ່າວຕື່ມວ່າ, ຖົງຢາງອະນາໄມຫຼຸດຜ່ອນຄວາມຮູ້ສຶກ. ໃນກໍລະນີນີ້ເນາະ, ທ່ານຄວນຍົກຕົວຢ່າງກ່ຽວກັບຖົງຢາງອະນາໄມຊະນິດຕ່າງໆ, ພ້ອມທັງເນັ້ນໃສ່ການປ້ອງກັນ ເຊັ່ນວ່າ, ຖົງຢາງອະນາໄມມີຫຼາຍຊະນິດທີ່ຖືກອອກແບບມາເພື່ອໃຫ້ສະດວກສະບາຍ ແລະ ເພີ່ມຄວາມຮູ້ສຶກ. ພ້ອມກັນນັ້ນ, ຖົງຢາງອະນາໄມປ້ອງກັນການຖືພາ ແລະ ການຕິດເຊື້ອ. ຄວາມເຊື່ອທີ່ຜິດອີກຕໍ່ໄປກໍຄື ຖົງຢາງອະນາໄມເຮັດໃຫ້ເກີດພະຍາດ. ໃຫ້ທ່ານລືມຄືນອີກເທື່ອໜຶ່ງເນາະວ່າ ຖົງຢາງອະນາໄມບໍ່ໄດ້ເຮັດໃຫ້ເກີດພະຍາດ ຫຼື ການຕິດເຊື້ອ. ເມື່ອໃຊ້ຢ່າງຖືກຕ້ອງ, ຖົງຢາງອະນາໄມແມ່ນປອດໄພ ແລະ ມີປະສິດທິຜົນ. ສະຖານະການທີຫົກ ຄວາມກັງວົນກ່ຽວກັບການສັກຢາ ແລະ ການມີສ່ວນຮ່ວມຂອງພໍ່. ການມີສ່ວນຮ່ວມໃນການສັກຢາປ້ອງກັນພະຍາດ. ຜູ້ມາຮັບບໍລິການອາດຈະກ່າວວ່າ, ວຽກສັກຢາກັນພະຍາດແມ່ນວຽກຂອງຜູ້ຍິງ ແລະ ຂ້ອຍໄປນຳຄືຊິບໍ່ເໝາະສົມ. ໃນກໍລະນີນີ້, ທ່ານຄວນເນັ້ນໜັກເຖິງຄວາມສຳຄັນຂອງພໍ່ໃນການສະໜັບສະໜູນສຸຂະພາບຂອງລູກ ແລະ ຄອບຄົວ ເຊັ່ນວ່າ, ການມີສ່ວນຮ່ວມຂອງທ່ານມີຄວາມສຳຄັນຫຼາຍ, ເພາະມັນສະແດງເຖິງການສະໜັບສະໜູນເມຍ ແລະ ລູກຂອງທ່ານ. ການພາລູກມາສັກຢາຮ່ວມກັນ ຊ່ວຍພວກທ່ານທັງສອງເຂົ້າໃຈວິທີການດູແລເດັກ ແລະ ຟັງຄຳແນະນຳທາງການແພດໄປພ້ອມໆກັນ. ບາງຄັ້ງຜູ້ຊາຍກໍອາດຈະເວົ້າວ່າ, ຂ້ອຍບໍ່ສາມາດຂໍລາພັກວຽກ ແລະ ຂ້ອຍຄິດວ່າລາວສາມາດໄປເອງໄດ້. ໃຫ້ທ່ານເນັ້ນໜັກວ່າ ການປ້ອງກັນພະຍາດແມ່ນຊ່ວຍຮັກສາເວລາ, ຄ່າໃຊ້ຈ່າຍ ແລະ ຄວາມກົດດັນໃນອະນາຄົດ, ໂດຍກ່າວວ່າ, ການໃຊ້ເວລາ 1 ຫຼື 2 ຊົ່ວໂມງຢູ່ສະຖານທີ່ບໍລິການ ສາມາດປ້ອງກັນການເຈັບເປັນທີ່ຮຸນແຮງໃນພາຍຫຼັງ. ການປ້ອງກັນພະຍາດທີ່ສາມາດປ້ອງກັນໄດ້ ເຊັ່ນ ພະຍາດໝາກແດງ ຫຼື ປອດອັກເສບ, ປົກປ້ອງລູກຂອງທ່ານ ແລະ ຫຼຸດຄ່າໃຊ້ຈ່າຍໃນການປິ່ນປົວໃນອະນາຄົດ ແລະ ຫຼຸດການຂາດວຽກທີ່ດົນກວ່າອີກ. ການມີສ່ວນຮ່ວມຂອງຜູ້ເປັນພໍ່ໃນການດູແລເດັກ. ການເປັນພໍ່ແມ່ນມີຄວາມຮັບຜິດຊອບສູງ. ທີມງານບໍລິການສຸຂະພາບຂອງພວກເຮົາພ້ອມທີ່ຈະສະໜັບສະໜູນຄອບຄົວຂອງທ່ານໃນທຸກຂັ້ນຕອນ. ຖ້າພວກທ່ານມີຄຳຖາມ, ສາມາດຖາມໄດ້ສະເໝີ. ການເປັນພໍ່ທີ່ດີ ໝາຍເຖິງການອຸ້ມ, ໂອ້ລົມ, ຮ້ອງເພງ, ປ່ຽນຜ້າອ້ອມ, ອາບນ້ຳໃຫ້ລູກ. ພໍ່ທີ່ມີສ່ວນຮ່ວມຕັ້ງແຕ່ຕົ້ນຈະຮູ້ສຶກໝັ້ນໃຈ ແລະ ມີສາຍສຳພັນທີ່ດີກັບລູກຫຼາຍຂຶ້ນ. ສະຫຼຸບພາກນີ້ເນາະ, ສຳລັບການນຳໃຊ້ໃຈຄວາມຫຼັກເພື່ອແກ້ໄຂຂໍ້ກັງວົນ ແລະ ກໍຄວາມເຊື່ອທີ່ຜິດ. ທຳອິດແມ່ນຕັ້ງໃຈຟັງກ່ອນທີ່ຈະແກ້ໄຂຄວາມເຊື່ອທີ່ຜິດໂດຍທັນທີ, ໂດຍການໃຫ້ເວລາຜູ້ມາຮັບບໍລິການໃນການອະທິບາຍກ່ຽວກັບຄວາມເຊື່ອ ຫຼືວ່າຄວາມກັງວົນຂອງເຂົາເຈົ້າ ກ່ອນທີ່ເຮົາຈະຕັດການສົນທະນາ ຫຼືວ່າລະເລີຍທັດສະນະຂອງເຂົາເຈົ້າໂດຍທັນທີເນາະ, ເພາະວ່າມັນຈະເຮັດໃຫ້ເຂົາເຈົ້າຮູ້ສຶກເຖິງຄວາມອັບອາຍ ຫຼືວ່າເສຍຄວາມຮູ້ສຶກ. ຕໍ່ມາແລ້ວແມ່ນຕອບຄຳຖາມ ຫຼືວ່າຂໍ້ຂ້ອງໃຈດ້ວຍຄວາມເຄົາລົບ ແລະ ຄວາມອົດທົນ. ບໍ່ໃຫ້ຕຳໜິ ຫຼືວ່າເຍາະເຍີ້ຍເນາະ ຕໍ່ຄວາມເຊື່ອຂອງຜູ້ມາຮັບບໍລິການ, ແຕ່ໃຫ້ສື່ສານດ້ວຍຄວາມເຄົາລົບ, ເພາະວ່າມັນເປັນການສ້າງຄວາມໄວ້ເນື້ອເຊື່ອໃຈໃຫ້ແກ່ການບໍລິການ ແລະ ກໍຈະເປັນການສົ່ງເສີມໃຫ້ເຂົາເຈົ້າຖາມຄຳຖາມ ແລະ ເປີດໃຈຫຼາຍຂຶ້ນ. ຕໍ່ມາແມ່ນໃຊ້ວິທີການອະທິບາຍທີ່ຊັດເຈນ ແລະ ປະຕິບັດໄດ້ໃນຕົວຈິງ. ຫຼີກລ່ຽງພາສາທາງການແພດເນາະ, ແຕ່ວ່າໃຫ້ໃຊ້ພາສາທົ່ວໄປ, ພ້ອມທັງຍົກຕົວຢ່າງທີ່ກ່ຽວຂ້ອງ, ເຊັ່ນວ່າ ພໍ່ສາມາດວາງແຜນການເດີນທາງ, ລ້ຽງລູກດ້ວຍນົມແມ່, ຊ່ວຍວຽກເຮືອນ ຫຼືວ່າເອົາລູກຊ່ວຍ ກ່ຽວຂ້ອງ, ເຊັ່ນວ່າ ຂໍ້ຕໍ່ໄປກໍຄື ເນັ້ນໜັກໃສ່ຄວາມປອດໄພ ແລະ ການເປັນຢູ່ທີ່ດີຂອງຄອບຄົວ, ໂດຍເນັ້ນຄຳແນະນຳໃສ່ການປ້ອງກັນ ຫຼືວ່າປົກປ້ອງສຸຂະພາບຂອງແມ່ ແລະ ເດັກ, ການຫຼຸດຄວາມຄຽດ ແລະ ການສ້າງສະພາບແວດລ້ອມທີ່ປອດໄພໃຫ້ແກ່ຄອບຄົວເນາະ. ແລະ ສຸດທ້າຍເນາະ ແມ່ນການເນັ້ນຢ້ຳເຖິງຜົນປະໂຫຍດຂອງການມີສ່ວນຮ່ວມຂອງຜູ້ຊາຍ ແລະ ຄວາມຮັບຜິດຊອບຮ່ວມກັນ. ໂດຍການລຶ້ມຄືນເລື້ອຍໆເນາະວ່າ ການມີສ່ວນຮ່ວມຂອງຜູ້ຊາຍປະກອບສ່ວນຊ່ວຍໃນການປັບປຸງສຸຂະພາບແມ່ ແລະ ເດັກ ແລະ ເນັ້ນໜັກວ່າພໍ່ແມ່ນຄູ່ຮ່ວມ, ຜູ້ສະໜັບສະໜູນ, ຜູ້ປົກປ້ອງ ແລະ ຜູ້ໃຫ້ການດູແລ. ພ້ອມກັນນັ້ນເນາະ ແມ່ນໃຫ້ເນັ້ນໜັກວ່າ ການຮ່ວມມືກັນຊ່ວຍສ້າງຄວາມເຂັ້ມແຂງໃຫ້ແກ່ສາຍສຳພັນພໍ່ລູກ, ຄູ່ຜົວເມຍ ແລະ ຄອບຄົວໂດຍລວມ.